ຜູ້ແທນສົມບູນຈາກແຂວງບໍ່ແກ້ວ ໄດ້ສະແດງຄວາມຮູ້ສຶກຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເຮັດໃຫ້ຂະແໜງການຕ່າງໆ ນັບມື້ໄດ້ຮັບການພັດທະນາ. ໜຶ່ງໃນນັ້ນ, ຂະແໜງອຸດສາຫະກຳ ແລະ ການຄ້າຂອງແຂວງບໍ່ແກ້ວ ກໍນັບມື້ນັບຂະຫຍາຍຕົວເຂັ້ມແຂງຂຶ້ນເທື່ອລະກ້າວ. ເຈົ້າ, ບັນດາເນື້ອໃນຈິດໃຈທີ່ກອງປະຊຸມຄັ້ງນີ້ໄດ້ຍົກຂຶ້ນ ເປັນຕົ້ນແມ່ນລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ໂຄງການການເມືອງສະບັບທີ 3 ແມ່ນ ສະຫາຍນາງ ສີອຳໄພ ໂສລະຖີ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 7 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃຫ້ພະນັກງານສະມາຊິກພັກ, ສະມາຊິກພັກໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນສະມາຊິກພັກແຂວງບໍ່ແກ້ວ ເຂົ້າຮ່ວມກອງປະຊຸມໃຫຍ່ທີ່ມີຄວາມໝາຍສຳຄັນໃນຄັ້ງນີ້. ກອງປະຊຸມໃຫຍ່ຂອງພັກຄັ້ງທີ 12 ເປັນເຫດການການເມືອງທີ່ມີຄວາມໝາຍສຳຄັນຫຼາຍ. ໃນກອງປະຊຸມຄັ້ງນີ້ ມີການສະຫຼຸບຕີລາຄາການຊີ້ນຳນຳພາຂອງພັກໃນຕະຫຼອດໄລຍະ 5 ປີຜ່ານມາ ແລະ ກຳນົດວາງທິດທາງແຜນການ 5 ປີຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງໃຫ້ທຸກວຽກງານຂອງພັກ, ໂດຍສະເພາະແມ່ນວຽກງານອຸດສາຫະກຳ ແລະ ການຄ້າຂອງແຂວງບໍ່ແກ້ວ ໃຫ້ມີການເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ, ຍົກສູງບົດບາດການພັດທະນາໃນຕໍ່ໜ້າ, ເຊິ່ງຈະໄດ້ມີສິ່ງໃໝ່ໆພົ້ນເດັ່ນກວ່າເກົ່າ, ນຳພາປະເທດຊາດເຮົາກ້າວຂຶ້ນໃນແຕ່ລະໄລຍະພາຍໃຕ້ການນຳພາຂອງພັກ. ເຈົ້າ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ກະພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປັນຕົວແທນໃຫ້ສະມາຊິກພັກທົ່ວປະເທດ, ເວົ້າລວມ, ເວົ້າສະເພາະແຂວງບໍ່ແກ້ວ, ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງເປັນກອງປະຊຸມທີ່ສຳຄັນ, ເປັນເຫດການການເມືອງທີ່ມີຄວາມໝາຍ ແລະ ກະມີລັກສະນະປະຫວັດສາດຕໍ່ກັບປວງຊົນລາວທັງຊາດ. ເຫັນໄດ້ວ່າບັນຍາກາດແມ່ນມີຄວາມຄຶກຄື້ນ, ຜູ້ແທນທີ່ເຂົ້າຮ່ວມກອງປະຊຸມ ແລະ ບັນດາທ່ານແຂກທີ່ເຂົ້າຮ່ວມ ລ້ວນແຕ່ມີຄວາມປີຕິຊົມຊື່ນຕໍ່ກັບການດຳເນີນກອງປະຊຸມໃຫຍ່ຄັ້ງນີ້. ບັນດາເນື້ອໃນຈິດໃຈທີ່ກອງປະຊຸມຄັ້ງນີ້ໄດ້ຍົກຂຶ້ນ ເປັນຕົ້ນແມ່ນລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ໂຄງການການເມືອງສະບັບທີ 3 ແມ່ນມີເນື້ອໃນຈິດໃຈທີ່ອຸດົມສົມບູນຄົບຖ້ວນ, ພາວະວິໄສສ່ອງແສງເຖິງການເຕີບໃຫຍ່ຂະຫຍາຍຕົວຂອງພັກ, ກໍຄືການນຳພາຊີ້ນຳຂອງພັກໃນຕະຫຼອດໄລຍະຜ່ານມາ. ເຫັນໄດ້ວ່າຜົນສຳເລັດ ມີຕົວຊີ້ວັດທີ່ເປັນຮູບປະທຳຫຼາຍຢ່າງ, ເຊິ່ງໄດ້ນຳເອົາຄວາມສີວິໄລທາງດ້ານວັດຖຸ ແລະ ຈິດໃຈມາສູ່ປະເທດຊາດ, ກໍຄືປວງຊົນລາວທັງຊາດ. ພາຍຫຼັງທີ່ກອງປະຊຸມສຳເລັດ, ຂ້າພະເຈົ້າໃນນາມຕາງໜ້າແຂວງບໍ່ແກ້ວ ກໍຄືຂົງເຂດພະແນກອຸດສາຫະກຳການຄ້າ ພ້ອມແລ້ວທີ່ຈະນຳເອົາບັນດາເນື້ອໃນຈິດໃຈ ກໍຄືທິດທາງຄາດໝາຍທີ່ກອງປະຊຸມຄັ້ງນີ້ໄດ້ຮັບຮອງ ແລະ ກຳນົດອອກ ໄປໝູນໃຊ້ເຂົ້າໃນພຶດຕິກຳຕົວຈິງ ກໍຄືການຊີ້ນຳນຳພາວຽກງານອຸດສາຫະກຳການຄ້າໃຫ້ມີການພັດທະນາໄປສູ່ບາດກ້າວໃໝ່ທີ່ດີຂຶ້ນກວ່າເກົ່າ. ຫົກເປົ້າໝາຍ ແລະ 26 ແຜນວຽກຈຸດສຸມ ໂດຍສະເພາະສະແດງອອກຢ່າງຊັດເຈນແມ່ນເພິ່ນໄດ້ສຸມໃສ່ ກຳນົດເອົາເຈັດຂະແໜງເສດຖະກິດທີ່ເປັນຍຸດທະສາດ ແລະ ເປັນປາຍແຫຼມ ເພື່ອຂັບເຄື່ອນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນຂອບເຂດທົ່ວປະເທດ ກໍຄືໃນແຂວງບໍ່ແກ້ວ. ດັ່ງນັ້ນ, ໂດຍຍຶດໝັ້ນຕາມທິດນຳສີ່ບຸກທະລຸ ແລະ ກະເນື້ອໃນຈິດໃຈຂອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ຂ້າພະເຈົ້າກໍພ້ອມແລ້ວທີ່ຈະນຳເອົາເນື້ອໃນຈິດໃຈທີ່ຕິດພັນໄປຜັນຂະຫຍາຍ ໂດຍສົມທົບກັບທຸກຂົງເຂດວຽກງານ ເພື່ອເຮັດໃຫ້ວຽກງານອຸດສາຫະກຳການຄ້າມີຄວາມຄ່ອງຕົວ, ສົມກັບທີ່ພັກເຮົາໄດ້ຖືເອົາການຄ້າເປັນຕ່ອງໂສ້ ຕິດພັນສອດຫ້ອຍກັບທຸກຂົງເຂດວຽກງານ ເພື່ອສ້າງພື້ນຖານການຜະລິດພາຍໃນໃຫ້ສົມຄູ່ກັນກັບການຊົມໃຊ້ຜະລິດຕະພັນຕາມທິດນຳ ລາວເຮັດລາວໃຊ້ ລາວໄດ້ລາວຈະເລີນ ໃຫ້ມີຜົນສຳເລັດເປັນຮູບປະທຳກວ້າງຂວາງຍິ່ງຂຶ້ນ. ສະຫາຍນາງ ສີອຳໄພ ໂສລະຖີ ກ່າວຕື່ມວ່າ, ຜ່ານການຮັບຟັງໂຄງການການເມືອງຂອງພັກ, ຜ່ານຮ່າງການລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຮູ້ສຶກວ່າມີຫຼາຍອັນພົ້ນເດັ່ນ, ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ທິດທາງແຜນການຕໍ່ໜ້າ ທີ່ເປັນລັກສະນະຈຸດສຸມ, ລັກສະນະບຸກທະລຸທາງດ້ານຈິດໃຈ, ສ້າງການຫັນປ່ຽນໃໝ່ຢ່າງແຂງແຮງ ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກໃນໄລຍະໃໝ່ນີ້ ຈະມີຫຼາຍອັນພົ້ນເດັ່ນຫຼາຍດ້ານໃນ 5 ປີຕໍ່ໜ້າ. ພາຍຫຼັງທີ່ໄດ້ສຳເລັດກອງປະຊຸມຄັ້ງນີ້ ຈະນຳເອົາບັນດາເນື້ອໃນຈິດໃຈ, ມະຕິຕ່າງໆຂອງກອງປະຊຸມທີ່ສຳຄັນນີ້ ນຳໄປຈັດຕັ້ງຜັນຂະຫຍາຍສູ່ຮາກຖານທ້ອງຖິ່ນໃຫ້ທົ່ວເຖິງ, ເລິກເຊິ່ງ, ໂດຍສະເພາະແມ່ນຢູ່ໃນຂົງເຂດວຽກງານອຸດສາຫະກຳ ແລະ ການຄ້າ ໃຫ້ໄດ້ຮັບໝາກຜົນຕາມແຜນການທີ່ພັກວາງອອກໃຫ້ປາກົດຜົນເປັນຈິງ.